ເນື່ອງຈາກວ່າຫຼາຍບ້ານຢູ່ແຂວງຫຼວງນ້ຳທາໄດ້ຖືກຜົນກະທົບຈາກເຫດການນ້ຳຖ້ວມກະທັນຫັນຢ່າງຮ້າຍແຮງ ນັບແຕ່ວັນທີ 9 ຫາວັນທີ 11 ກັນຍາ, ເຊິ່ງເຫັນວ່າປະລິມານນ້ຳໄດ້ມີການຫຼຸດລົງເປັນຈຳນວນຫຼາຍແລ້ວ. ມາໃນຕອນບ່າຍຂອງວັນທີ 11 ກັນຍາ 2024 ນີ້, ສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ໄດ້ນຳເອົາເງິນສົດມູນຄ່າ 100 ລ້ານກີບ ມາມອບໃຫ້ແຂວງຫຼວງນ້ຳທາ ເພື່ອປະກອບສ່ວນເຂົ້າໃນການຊ່ວຍເຫຼືອຜູ້ທີ່ຖືກຜົນກະທົບຈາກໄພນ້ຳຖ້ວມ. ກ່າວຮັບໂດຍສະຫາຍ ວຽງສະຫວັດ ສີພັນດອນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ ພ້ອມດ້ວຍຄະນະນຳຂອງແຂວງ. ໂອກາດລົງມອບເງິນຊ່ວຍເຫຼືອໃນຄັ້ງນີ້, ສະຫາຍຮອງລັດຖະມົນຕີກະຊວງປ້ອງກັນປະເທດພ້ອມຄະນະ ໄດ້ລົງເຄື່ອນໄຫວ ແລະ ນຳເອົາອາຫານແຫ້ງລົງແຈກຢາຍໃຫ້ປະຊາຊົນທີ່ຖືກຜົນກະທົບຈຳນວນສີ່ບ້ານຄື ບ້ານຫຼວງ, ບ້ານຄອນ, ບ້ານປ່າສັກ ແລະ ບ້ານໃໝ່ຕື່ມອີກ. ໃນລະຫວ່າງວັນທີ 11 ຫາ 12 ກັນຍາ 2024 ທ່ານ ປານີ ຢາທໍຕູ້ ຮອງປະທານປະເທດພ້ອມດ້ວຍຄະນະ ໄດ້ເດີນທາງມາຢ້ຽມຢາມ ແລະ ໃຫ້ກຳລັງໃຈຜູ້ປະສົບໄພນ້ຳຖ້ວມຢູ່ເມືອງຫຼວງນ້ຳທາ, ແຂວງຫຼວງນ້ຳທາ, ໂດຍການນຳພາຂອງທ່ານ ຄຳຟອງ ອິນມະນີ ປະທານສະພາປະຊາຊົນແຂວງຫຼວງນ້ຳທາ. ການມາຢ້ຽມຢາມໃນຄັ້ງນີ້ໄດ້ລົງຢ້ຽມຢາມຈຸດພັກເຊົາຊົ່ວຄາວຂອງຜູ້ປະສົບໄພນ້ຳຖ້ວມ ຢູ່ທີ່ເດີ່ນຮົ່ມກິລາດອກປີກໄກ່, ສູນພັກຊົ່ວຄາວໂຮງຮຽນ ມສ ເທດສະບານ ແລະ ສູນພັກຊົ່ວຄາວກອງບັນຊາການທະຫານເມືອງຫຼວງນ້ຳທາ ແລະ ໄດ້ລົງຈຸດນ້ຳຖ້ວມຕື່ມອີກ. ໂອກາດລົງມາຢ້ຽມຢາມໃນຄັ້ງນີ້ໄດ້ນຳເອົາວັດຖຸປັດໄຈມາມອບໃຫ້ ເປັນຕົ້ນແມ່ນເຂົ້າສານ 2.5 ໂຕນ, ນອກນີ້ຍັງມີປ໋ອງປາ, ໝີ່, ໄຂ່, ແຈ່ວ, ນ້ຳດື່ມ, ໝູຝອຍ ໄປມອບໃຫ້ປະຊາຊົນຢູ່ຈຸດພັກ. ພ້ອມນີ້ຄອບຄົວທ່ານນາງ ປານີ ຢາທໍຕູ້ ຮອງປະທານປະເທດ ໄດ້ປະກອບສ່ວນມູນຄ່າ 160 ລ້ານກີບ, ທະນາຄານຮ່ວມທຸລະກິດລາວ-ຫວຽດ 180 ລ້ານກີບ, ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ມອບນ້ຳມັນໃຫ້ຄະນະສະເພາະກິດຂັ້ນແຂວງຈຳນວນ 14,000 ລິດ, ນ້ຳມັນກາຊວນ 10,000 ລິດ, ນ້ຳມັນອັດຊັງ 4,000 ລິດ, ລວມມູນຄ່າ 300 ລ້ານກີບ. ຫ້ອງວ່າການສຳນັກງານນາຍົກມອບເງິນຈຳນວນ 100 ລ້ານກີບ ແລະ ກະຊວງປ້ອງກັນປະເທດມອບເງິນຈຳນວນ 100 ລ້ານກີບ, ມອບໂດຍທ່ານ ບົວຄົງ ນາມມະວົງ ລັດຖະມົນຕີ ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ທ່ານ ພົນໂທ ຄຳລຽງ ອຸທະໄກສອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບ, ໃຫ້ກຽດຮັບໂດຍທ່ານ ວຽງສະຫວັດ ສີພັນດອນ ເລຂາພັກແຂວງ, ເຈົ້າແຂວງແຂວງຫຼວງນ້ຳທາ. ພ້ອມນັ້ນ ທ່ານນາງ ນາລີນຸຍ ມະນີວົງ ຕາງໜ້າສິດເກົ່າທະນາຄານການຄ້າຕ່າງປະເທດມະຫາຊົນ ໄດ້ນຳເອົາສາດປູພື້ນ, ເຂົ້າກ່ອງ ແລະ ເກີບ ລວມມູນຄ່າ 23 ລ້ານກວ່າກີບ. ທ່ານ ຄຳຜາຍ ໄຊພະຈັນ ບໍລິສັດໄຊພະຈັນກໍ່ສ້າງຈຳກັດ ມອບເງິນ 10 ລ້ານກີບ. ຮ້ານຄຳພູວົງ, ພະນັກງານຈາກຮ້ານຄຳພູວົງ ແລະ ຮ້ານຂາຍຄຳຄູຄ້າຄຳພູວົງ ລວມມູນຄ່າ 94 ລ້ານ 7 ແສນກວ່າກີບ. ລາໂຄເວ ກັບສາຍທານນ້ຳໃຈຜູ້ໃຝ່ບຸນ 30 ລ້ານ 3 ແສນກີບ. ທະນາຄານ, ນັກທຸລະກິດ, ພາສີ, ຄະນະ ອພຊ, ອຳນາດການປົກຄອງບ້ານ, ພໍ່ຄ້າຊາວຂາຍ, ພໍ່ແມ່ປະຊາຊົນຜູ້ໃຈບຸນຈາກແຂວງບໍ່ແກ້ວ ມອບເຄື່ອງອຸປະໂພກບໍລິໂພກ ແລະ ບໍລິຈາກສົມທົບທຶນຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ແຂວງຫຼວງນ້ຳທາຕື່ມອີກ.